ເນາະ. ໄປຕອນແລກໆ ໂອ້ ພີ່ນ້ອງເອີຍ ກໍບໍ່ໄດ້ແມ່ນວ່າອັນນີ້ດອກ ກໍຄືເດັກນ້ອຍມັນບູລີກັນແຫຼະ ແບບວ່າຄືສົມມຸດວ່າ ໃຈດີຊະ ໃຈດີເປັນຄົນບ້ານນອກ ເຂົ້າໄປໃນເມືອງຊະນະ ຊີ້ນະ ພີ່ນ້ອງ ແບບວ່າເຂົາກໍຊິເວົ້າວ່າເຮົາເປັນຄົນບ້ານນອກ ເຂົາຊິເວົ້າວ່າເຮົາເປັນຄົນລາວເທິງ ຈັ່ງຊີ້ນະລູກ ເຂົາຊິປະມານນັ້ນນະ ມີ ຢູ່ໂຮງຮຽນມື້ເຊົ້ານີ້ກໍຄືກັນຫັ້ນແຫຼະ. ຄົນລາວເວົ້າບໍ່? ຄົນລາວເທິງເຮົານີ້ແຫຼະເວົ້າ. ເຫັນຄລິບພວກລຸງຊ່ວຍເຫຼືອແລ້ວເວົ້າແຕ່ ໂອ້ ອີຂີ້ທຸກ ຄົນແບບວ່າຄົນລູກຄົນຊ່ວຍເຫຼືອແບບນັ້ນ. ອໍ ເຂົາ ອັນນັ້ນໂຕບໍ່ຕ້ອງເກັບມາໃສ່ໃຈລູກຫຼ້າ. ແນ່ໆ ຢູ່ໂຮງຮຽນເຂົາເວົ້າແນວໃດນະ? ເຂົາເວົ້າວ່າ ອີຄົນເຂົາຊ່ວຍເຫຼືອ ແບບວ່າທຸກຢ່າງເລີຍ ເຂົາເວົ້ານະ. ອໍ ທຸກຢ່າງເລີຍ. ໂດຍ. ແມ່ຍິງບໍ່ ຫຼືວ່າຜູ້ຊາຍເປັນຄົນ? ຜູ້ຊາຍຫັ້ນແຫຼະ. ອໍ ຜູ້ຊາຍສ່ວນຫຼາຍກັບ ແມ່ຍິງລາວບໍ່ໄດ້ເວົ້າ. ຄືເຂົາຊິເວົ້າແນວໃດກໍຕາມແຕ່ນະລູກຫຼ້າ ເຂົາຊິເວົ້າແນວໃດຕາມແຕ່ ເພາະວ່ານີ້ ເຈົ້າບໍ່ຕ້ອງວ່າອາຍ ບໍ່ຕ້ອງນ້ອຍເນື້ອຕ່ຳໃຈຫຍັງ ເພາະວ່າຄືຊຸມລຸງເຂົ້າມາເນາະ ຊຸມລຸງກໍຢາກໃຫ້ຊຸມເຈົ້າມີຢູ່ມີກິນ ມີຊີວິດທີ່ດີຂຶ້ນ ມີເງິນໄປໂຮງຮຽນ ມີເສື້ອຜ້າໃໝ່ໃສ່ ມີລົດຖີບຂີ່ໄປ ເຮົາບໍ່ຕ້ອງຍ່າງໄປຊີ້ນະລະ. ແຕ່ວ່າຄົນທີ່ເວົ້າໂຕແລ້ວບໍ່ໄດ້ໃຫ້ຫຍັງໂຕ ມີແຕ່ເຮັດໃຫ້ໂຕເສຍໃຈ ເຮັດໃຫ້ໂຕແນວນັ້ນ ກັບຄືຊຸມລຸງມານີ້ ຊຸມລຸງມີຫຍັງ ຊຸມລຸງກໍຍື່ນແມ່ນບໍ່ລະ? ໂດຍ. ຄືເຂົານີ້ມີແຕ່ທຳລາຍຈິດໃຈເຮົາ ເຮົາບໍ່ຕ້ອງເກັບມາໃສ່ໃຈ ເພາະວ່າຄັນເຂົາເວົ້າແລ້ວ ເຮົາພໍຄົບກໍຄົບ ບໍ່ພໍຄົບເຮົາກໍບໍ່ຄົບ. ເວົ້າກັບໂຕວ່າຄົນຂີ້ທຸກ ຄົນອື່ນມາຊ່ວຍເຫຼືອໂນ່ນນີ້ນັ້ນ ໂຕບໍ່ຕ້ອງຄົບ ເຫັນໜ້າມັນໂຕກໍຍ່າງໜີໂລດຊີ້ນະລູກ. ໂດຍ. ເຂົາເວົ້າຫຼາຍບໍ່? ຫຼາຍ. ຫຼາຍ. ເວົ້າທຸກມື້ເລີຍ ຈົນແມ່ນວ່າອີຊິເຫຼືອ ອີຊິເຫຼືອ. ໂອ້. ແລ້ວເຮົາກໍຫຼົບໜີ. ໂດຍ ເວົ້າງ່າຍວ່າຄັນເພິ່ນເວົ້າກະ ອັນນັ້ນມັນ ໂອ້ຍ ພີ່ນ້ອງເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ຂຶ້ນເຮືອນນ້ອງໃຈດີນີ້ລຳບາກອີ່ຫຼີພີ່ນ້ອງເອີຍເນາະ. ບໍ່ມີບ່ອນໃດ ບໍ່ມີບ່ອນນີ້ ອອກມາພີ້ ອອກມາພີ້ ມາແດ່ ມາ ອອກມານີ້ ມານີ້. ໂດຍ ມາຄຸຍກັນຢູ່ພີ້ເດີ ມັນຈັ່ງແຈ້ງແດ່. ມານັ່ງພີ້ ມານັ່ງພີ້ໂລດ ມານັ່ງພີ້ໂລດນະ ເຮີ້ຍ ມານັ່ງພີ້ໂລດນະ ບໍ່ຕ້ອງຢ້ານມັນເປື້ອນນະ ຈັ່ງໃດມັນກໍເປື້ອນຢູ່ແລ້ວຊຸມເຮົານະ. ໂດຍ ໂດຍ ເອົາ ສະບາຍດີປ້າລຸງແດ່. ສະບາຍດີປ້າລຸງ ປ້າລຸງ. ໂດຍ ໂອ້ຍ ມື້ນີ້ບໍ່ໄດ້ໄປໂຮງຮຽນຕອນແລງ? ໂດຍ. ມາແຕ່ເຊົ້າເລີຍກໍບໍ່ໄດ້ໄປເລີຍບໍ່ລະ? ອັນນີ້ໄມ້ລູກ ໃຜກໍໄດ້ ໃຜກໍໄດ້. ໂອ້ ເມື່ອກີ້ນີ້ເກັບເງິນເຫ່ຍຊະບໍ? ໂດຍ. ພໍດີອາຈານລາວເພິ່ນນັ້ນວ່າ ມາມອບເງິນໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ແລ້ວກະເພິ່ນເຮັດພິທີຫຼາຍ ລຸງກໍບໍ່ໄດ້ຮູ້ຄືກັນແຫຼະ. ຄັນວ່າລຸງນີ້ນະ ຄັນມີມອບນີ້ນະ ລຸງຊິປູໃຫ້ນ້ອງປີນຕົ້ນໝາກມ່ວງໃຫ້ຕົກແຂນຫັກອີກເທື່ອທີສອງ. ໂດຍ ກົກນີ້ບໍ່ລະລູກຕົກນະ? ບໍ່ແມ່ນ ກົກຢູ່ພຸ້ນ ແຕ່ເຂົາຜ່ອນແລ້ວ. ອໍ ໄປຂຶ້ນເອົາຫຍັງ? ຂຶ້ນເອົາໝາກມ່ວງນີ້ບໍ່? ໂດຍ ໝາກມ່ວງແຕ່ກ່ອນຫຼາຍພຸ້ນ. ເອົາໝາກມ່ວງມັນຫຼາຍ. ໂດຍ. ກໍເລີຍໄປຂຶ້ນເອົາ. ໂດຍ. ໄປກັນຈັກຄົນ? ສາມຄົນ. ສາມສາວຊຸມເຈົ້ານະ? ໂດຍ. ມີແຕ່ອາຍຸປະມານ 8 ປີ 9 ປີຫັ້ນ. ໂອ້ ບັດທີນີ້ຕົກແລ້ວມັນຫັກເລີຍບໍ່ລະ? ມັນຫັກເລີຍ ແບບວ່າມັນຫັກໝົດເລີຍ. ມັນຫັກພັບເລີຍບໍ່ ຫຼືວ່າແນວໃດ? ຫັກພັບໄປທາງໃດ? ມັນຫັກແຂນ. ໂອ້ ໂດຍ ໂດຍ ໂດຍ. ໄປຫາໝໍແລ້ວເຂົາໃສ່ເຫຼັກ ແລ້ວກໍໃສ່ເຫຼັກ ແລ້ວເຂົາເອົາອອກເຫຼັກ ແລ້ວເປົ່າຢູ່ບ້ານຕະໜາ. ເວົ້າງ່າຍວ່າຄືໄປຫາໝໍແລ້ວເພິ່ນຜ່າເນາະ. ໂດຍ. ເພິ່ນຜ່າແລ້ວເພິ່ນລາມເຫຼັກບາດນີ້ນະ. ໂດຍ. ລາມເຫຼັກແລ້ວມັນຈອດແລ້ວນະ ເພິ່ນກໍເລີຍເອົາອອກ. ໂດຍ. ກໍເລີຍເອົາມາເປົ່າໝໍບ້ານເຮົາຊີ້ເນາະ. ໂດຍ. ໂດຍ ໂດຍ ໂດຍ. ຊຸມື້ນີ້ປົກກະຕິແລ້ວ? ປົກກະຕິ. ໂດຍ. ບໍ່ໄດ້ບ້ຽວບໍ່ເຮີ້ຍ? ບໍ່ໄດ້ບ້ຽວບໍ່? ບໍ່. ບໍ່ໄດ້ບ້ຽວ ບໍ່ໄດ້ຫຍັງ ແຕ່ເປັນແຜ. ໂດຍ. ແຜເປັນ ແຜເຂົາຫຍິບ. ແຜເຂົາຫຍິບ. ເອົາ ຕອນຫຼານອັນນັ້ນ ຫຼານບໍ່ໄດ້ອັນວ່າທາຢາບໍ່ຊັ້ນນະ? ທາຢາລົບລິ້ວລອຍຈັ່ງຊີ້ນະ? ບໍ່. ບໍ່ໄດ້ທາເລີຍ. ໂດຍ. ທຳມະຊາດເລີຍ. ໂດຍ. ບໍ່ເປັນຫຍັງດອກພີ່ນ້ອງເນາະ ຢູ່ແຂນພີ້ ຄັນວ່າຢູ່ໜ້າກໍຍັງວ່າຢ້ານບໍ່ງາມ. ໄດ້ຍິນມັນບ່າວບຸນສາລະວັນເວົ້າວ່າເອົາລົດຖີບໃຫ້ ໄດ້ອຸ້ມເຂົ້າໄປໃນເຮືອນບໍ່? ໂດຍ. ເອົາໄປໃດຄືໄດ້ອຸ້ມເອົາ? ຮະ? ເປັນຈັ່ງໃດ? ຂີ່ບໍ່ເປັນ? ເປັນຢູ່ ເປັນຢູ່ແຕ່ຍັງບໍ່ເກັ່ງ. ແຕ່ວ່າອາຍແດ່. ອໍ ເປັນຢູ່ແຕ່ອາຍ. ໂດຍ. ອໍ ບໍ່ກ້າຂີ່. ໂດຍ. ເອົາ ສົມມຸດວ່າໄປໂຮງຮຽນມື້ອື່ນນີ້ ຂີ່ໄປໄດ້ບໍ່? ບໍ່ໄດ້ ຢ້ານລົດ ຢ້ານລົດໃຫຍ່. ໂດຍ. ຕ້ອງຝຶກໃຫ້ມັນເກັ່ງກ່ອນ. ໂດຍ. ລ້ຽງໄດ້ໃສລ້ຽງ? ຝຶກກ່ອນ. ຝຶກກ່ອນ. ໃຈດີນີ້ຂີ່ລົດຈັກເປັນບໍ່? ເປັນ. ລົດຈັກນະຂີ່ເປັນ? ໂດຍ ຂີ່ເທື່ອໜຶ່ງຢູ່ແຄມທາງກໍລົ້ມເລີຍ. ໂອ້ ເມື່ອແຕ່ໂຮງງານ. ຫັດເທື່ອແລກກໍລົ້ມເລີຍ. ໂດຍ. ໄດ້ແຜບໍ່? ບໍ່ ບໍ່ໄດ້. ສາມຄົນຂີ່ນຳກັນແລ້ວ. ຂັບຢູ່ໃນເຮືອນໄດ້. ໂດຍ ແຕ່ຂີ່ທາງໃຫຍ່ບໍ່ໄດ້. ໂດຍ. ລະວັງເດີ ລົດຫຼາຍຊ້ຳເນາະ. ເຮືອນນ້ອງໆເພິ່ນກໍ ກຳລັງຊິເຮັດທາງອີກ. ໂດຍ ເຂົາເຈົ້າຊິອັນວ່າປູຢາງໃໝ່ຢູ່ ກໍເຮັດທາງໃໝ່ ລົດກໍຫຼາຍ ຄ່ອນຂ້າງຊິຫຼາຍ. ອໍ ຢູ່ໃກ້ຊີ້ນີ້ ໄປຕະຫຼາດນີ້ ໄປຕະຫຼາດຫວຽດ ຫຼືໄປຕະຫຼາດເຊໂປນພຸ້ນລະ? ຕະຫຼາດຊາຍແດນ ຊາຍແດນ. ເຮົາໄປຕະຫຼາດຊາຍແດນນີ້ເນາະ. ໂດຍ. ໄປຕະຫຼາດຫວຽດ ຕະຫຼາດຊາຍແດນນີ້ເນາະ. ໂດຍ. ອໍ ໂດຍ ຄັນໄປເຊໂປນມັນໄກໂພດ. ໂດຍ. ມັນບໍ່ໄຫວເນາະ ມັນໄກແຮງ. ອັນນີ້ຊາຍແດນນີ້ໃກ້ໆນີ້ເນາະ. ໂດຍ. ພາກັນຂີ່ລົດຈັກໄປເລີຍ. ໃຜຂັບ? ນ້າສາວໄປສົ່ງ ໄປສົ່ງ. ອໍ ນ້າສາວ ອັນທີ່ວ່າໄປສວນມັນກັບລຸງມື້ກີ້ນີ້ບໍ່? ໂດຍ. ໂອ້ ແລ້ວຊື້ກອງຫຍັງວະ? ກອງໝີ່. ສາວກອງໝີ່ ພີ່ນ້ອງເອີຍ. ນ້ອງກອງໝີ່ເພິ່ນພາໄປເບິ່ງອັນໝ່ອງລາວວ່າຊິໄປເສຍຫຍ້າຫັ້ນແຫຼະ ແຕ່ວ່າກໍເລີຍໃຫ້ນ້ອງເພິ່ນພາເລາະພຸ້ນ ກໍ ໂອ້ ຫຼິ້ນຫອຍໄປປານນັ້ນ ເມື່ອຍ. ລຸງບໍ່ເຄີຍຍ່າງເລີຍເມື່ອຍ. ກະມັນບໍ່ເຄີຍຍ່າງຂຶ້ນພູຊີ້ນະລອຍ. ກໍເວົ້າງ່າຍກໍໄປໃສມາໃສຂີ່ແຕ່ລົດນະພີ່ນ້ອງເດີ. ເຮົາກໍບໍ່ໄດ້ເຂົ້າປ່າເຂົ້າດົງ ແລ້ວກໍຂະໜາດວ່າໄປປ່າກໍຍັງຂີ່ລົດຫັ້ນແຫຼະ ຄິດເບິ່ງເອົາ. ຢູ່ບ້ານກໍໄດ້ ໄປຕຶກປ່າຕຶກຫຍັງຊີ້ກໍຂີ່ລົດເອົາ ມັນກໍເລີຍເມື່ອຍແດ່ ເຮົາບໍ່ໄຫວ. ບັນໄດນີ້ຄືບໍ່ເຮັດລູກ? ບໍ່ມີ. ບໍ່ມີ. ໂດຍ. ເວລາຫຼານຊິຂຶ້ນກໍບືນຕະຫຼອດບໍ່? ໂດຍ. ບືນເອົາ. ບໍ່ຊັ້ນກໍເຕັ້ນຂຶ້ນຄືລຸງມື້ກີ້ນີ້ບໍ່? ຄືເຕັ້ນໜັງຢາງນີ້ເດ້ພີ່ນ້ອງເອີຍ ຂຶ້ນເຮືອນກໍໄດ້. ໂອ້ ເອົ້າ ອັນວ່າພໍ່ເຈົ້າລາວກັບມາແລ້ວ ລາວກໍມານອນຢູ່ເຮືອນພີ້ບໍ່ລູກ? ໂດຍ. ເອົ້າ ແລ້ວຫຼານເອີ້ນພໍ່ບໍ່? ບໍ່. ບໍ່ໄດ້ເອີ້ນ. ໂດຍ. ເອີ້ນພໍ່ວ່ານ້ອງລາວ ຊື່ນ້ອງລາວວ່າແຣະ ລາວເອີ້ນພໍ່ແຣະ. ພໍ່ອາແລະ. ໂດຍ ພໍ່ອາແລະ. ພໍ່ອາແລະນີ້ ຄືໝາຍຄວາມພາສາລາວວ່າແນວໃດລູກ? ຂີ້ຮ້າຍ. ຂີ້ຮ້າຍ. ອໍ ນ້ອງຊື່ເລ່ນນ້ອງ. ໂດຍ ເວົ້າງ່າຍໆວ່າ ເພິ່ນເລີກກັບແມ່ເຈົ້າຕອນເຈົ້າຍັງນ້ອຍເນາະລູກເນາະ. ໂດຍ. ແລ້ວແມ່ເຈົ້າກັບພໍ່ເຖົ້າແມ່ເຖົ້າລ້ຽງມາຈົນໃຫຍ່. ໂດຍ. ແລ້ວເພິ່ນຈະກັບມາໃໝ່ອີກ. ໂດຍ. ແລ້ວເຮົາກໍບໍ່ ມັນບໍ່ຄຸ້ນ. ໂດຍ. ມັນບໍ່ມີຄວາມຮູ້ສຶກແພງບໍ່? ບໍ່ມີຮູ້ສຶກຮັກບໍ່? ຮັກບໍ່? ຮັກພໍ່ຫຍັງຊີ້ນະ? ບໍ່ມີ. ມັນບໍ່ສະໜິດເນາະ ວ່າງ່າຍຊະເນາະ. ຄືເຮົາ ຕັ້ງແຕ່ພໍ່ຫຼານໄປແຕ່ກີ້ພຸ້ນນັ້ນ ຈົນຫຼານໃຫຍ່ນີ້ ເພິ່ນເຄີຍມາຢ້ຽມບໍ່ແຕ່ກີ້ລູກ? ບໍ່. ບໍ່ເຄີຍມາເທື່ອເລີຍ. ໂດຍ. ລາວປະກັບເມຍ ລາວເອົາເມຍໃໝ່ ແລ້ວກໍກັບໄປຄືນດີກັບແມ່ໃຈດີອີກ. ໂອ້ ຄືລາວເລີກກັບແມ່ໃຈດີແລ້ວ ລາວໄປມີເມຍໃໝ່ ສ້າງຄອບຄົວໃໝ່. ໂດຍ. ແລ້ວກໍປະຈາກເມຍໃໝ່ ແລ້ວກັບມາຄືນແມ່ໃຈດີອີກເທື່ອໜຶ່ງ. ໂດຍ. ອໍ ໂດຍ ຢ້ານບໍ່? ເຈົ້າຢ້ານບໍ່? ພໍ່ເຈົ້າຢ້ານບໍ່? ຢ້ານ. ຢ້ານ. ເວົ້າງ່າຍຄືເດັກນ້ອຍມັນຫ່າງກັນດົນນະພີ່ນ້ອງ ແບບວ່າກັບພໍ່ຫ່າງກັນດົນແລ້ວ ບັດນີ້ກັບມາແລ້ວມັນກໍເວົ້າງ່າຍວ່າມັນບໍ່ເຄີຍຄຸ້ນເຄີຍກັນ ບໍ່ເຄີຍອັນນີ້ນຳກັນ ແລ້ວມັນກໍເລີຍແບບ ມັນຮູ້ສຶກຢ້ານຕິລະ. ໂດຍ. ບອກແມ່ເຈົ້າ ບອກໃຫ້ພໍ່ເຈົ້າເຮັດແນວໃດບັນໄດນີ້ ຢ່າບອກໄດ້ວ່າມັນບໍ່ມີແບບນີ້ແຕ່ນ້ອຍໆພຸ້ນ. ມີໄມ້. ຮະ? ໄມ້ແບບພຸ້ນນະ ເຮັດແບບບັນໄດ ໄມ້ແບບນັ້ນ ໄມ້ຄືເຮັດລົງຂຶ້ນດອກ ເຮັດບັນໄດແລ້ວກໍອັນນັ້ນ ແບບວ່າເອົາໄມ້ຕົວນັ້ນລະປະບັນນີ້ລະ. ໂອ້ ໄມ້ແບບນັ້ນແຫຼະກໍໄຕ່ຂຶ້ນ. ໂດຍ. ບໍ່ໄດ້ມີຂັນມີຫຍັງເລີຍ. ບໍ່ມີ. ໂອ້ ພີ່ນ້ອງເອີຍ ປານກະປອມ ປານກິ້ງກ່າ ບັນໄດກໍບໍ່ມີ ແບບນີ້ມັນໄຕ່ຂຶ້ນວ່າຊັ້ນວ່າ. ອັນນີ້ກະ ນີ້ແຫຼະພີ່ນ້ອງເອີຍ ສະພາບເຮືອນນ້ອງເພິ່ນກໍຄືພີ່ຄືນ້ອງເຫັນແລ້ວແຫຼະ. ໃນທີມງານນີ້ກະຫວັງວ່າເນາະ ພີ່ນ້ອງ ຫວັງວ່າຜູ້ໃຫຍ່ໃຈດີເພິ່ນຊິມອງເຫັນວ່ານ້ອງກະລຳບາກ ແລ້ວກະຂາດໝ່ອງຢູ່ໝ່ອງເຊົາ. ເສື້ອຜ້າໜ້າແພມີຫຼາຍບໍ່ລູກຫຼານ? ບໍ່. ບໍ່ມີຫຼາຍ. ໂດຍ. ມີຈັກຊຸດຈຳໄດ້ບໍ່? ຈຳ. ຈຳໄດ້ຈັກຊຸດ? ຮອດບໍ່ ສີ່ຫ້າຊຸດ? ສາມສີ່ ຮອດຢູ່ ສາມຊຸດ ປະມານນີ້ເນາະ. ໂດຍ. ໂດຍ ເວົ້າງ່າຍກໍຄືເສື້ອຜ້າກໍບໍ່ໄດ້ຫຼາຍ ເວົ້າງ່າຍກໍຄືເຫັນນັ້ນແຫຼະ ມາມື້ແລກເຂົ້າເຮືອນນ້ອງເພິ່ນນະ ຖ້ວຍໃບໜຶ່ງ ຄົກແຕກ ຄົກແຕກຍັງບໍ່ທັນໄດ້ເຫັນມື້ແລກພີ່ນ້ອງເອີຍ ຄົກແຕກຍັງບໍ່ທັນໄດ້ເຫັນ ແລ້ວກໍມີບ່ວງອັນໜຶ່ງແລ້ວວ່າ ຖ້ວຍອັນໜຶ່ງ. ຖ້ວຍອັນໜຶ່ງ ແລ້ວກໍບໍ່ມີຖ້ວຍ ບໍ່ມີຈານ ບໍ່ມີຫຍັງເລີຍໄດ໋ ເວົ້າງ່າຍໆຊະ ຢູ່ແບບ ກະໂຕກກໍບໍ່ມີ. ຮະ? ກັນກະໂຕກ ກະໂຕກກໍຫຍັງຊີ້ກໍບໍ່ມີ. ຢ່າບອກເດີ ຄຸກໍມີໜ່ວຍດຽວນີ້ນະ. ໂດຍ. ຄຸກໍມີອັນດຽວ. ອັນເອົາໄວ້ໝາເຂົ້າ. ອັນນັ້ນກະຖັງນ້ອຍແດງໆນະບໍ? ອັນໂຕແດງໆນະບໍ່ເຈົ້ານະ? ສີແດງໆ. ອໍ ກະຖັງນ້ອຍ ບໍ່ແມ່ນຄຸໂຕນັ້ນ ເອີ້ນກະຖັງ. ອັນນີ້ຄຸນີ້ມັນຊິເປັນປະມານນີ້ພີ່ນ້ອງເອີຍ ນີ້ໆໆ ມີໜ່ວຍດຽວນີ້. ໂດຍ. ອີກຂ້າງໜຶ່ງໄປໃສຊັ້ນນະ? ແຕກ. ຫື? ມັນແຕກບໍ່? ແຕກກໍຖິ້ມແລ້ວ. ມີຫວດອັນໜຶ່ງ ໝໍ້ ຫວດອັນໜຶ່ງ ແລ້ວກະໝໍ້ໜຶ້ງອັນໜຶ່ງ. ໝໍ້ແກງມີຈັກອັນລູກລະ? ອັນໜຶ່ງ. ໝໍ້ແກງມີອັນໜຶ່ງບໍ່? ບໍ່. ໝໍ້ແກງບໍ່ມີຊ້ຳ. ໝໍ້ແກງນະຕະຈາຣວຍ ອັນໜຶ່ງ. ອໍ ອັນໜຶ່ງ ອໍ ອັນດຽວ. ເໝືອນລຸງກໍຊື້ ຕິບເຂົ້າກໍອັນໜຶ່ງ. ຕິບເຂົ້າກໍອັນໜຶ່ງ. ຂາດຫຼາຍຢ່າງດີເດ້ ເຮືອນນ້ອງເພິ່ນຍອມຮັບວ່າຂາດຫຼາຍຢ່າງອີ່ຫຼີ ແລ້ວກະເຮືອນນ້ອງທີ່ຢູ່ນີ້ ດຽວຊິພາເຂົ້າໄປເບິ່ງ ມັນດຸເບິດເລີຍເດ້ ແບບວ່າມັນພັງເບິດເລີຍຂ້າງລ່າງມັນນະ ເນາະ ຈະດີເນາະ. ໂດຍ. ຢຽບໝ່ອງໃດກໍຄືຄົນໂຕຕຸ້ຍໆຄືລຸງນີ້ແບບ ຢຽບບໍ່ໄດ້ເລີຍ. ກ່ອນຊິເຂົ້ານີ້ຕ້ອງຢຸດຫາຍໃຈ ຕ້ອງກັ້ນຫາຍໃຈກ່ອນ ເພາະເພິ່ນບອກວ່າກັ້ນຫາຍໃຈນີ້ມັນຊິເບົາຂຶ້ນເດ້. ລຸງກໍຕ້ອງກັ້ນຫາຍໃຈ ເພາະວ່າຄັນວ່າປ່ອຍໃຫ້ລົມຫາຍໃຈອອກໄປ ມັນຊິໜັກ ໂຕໜັກ ໂຕໜັກກໍຊິຍາກອີກແຫຼະ ເວົ້າງ່າຍໆຊະ. ເຮືອນນ້ອງເພນີ້ກໍ ໂອ້ຍ ແມ່ລາວບໍ່ມີໝ່ອງນອນນີ້ກໍພໍແຮງອີກ. ອັນນີ້ກະນ້ອງຢູ່ມາຕັ້ງແຕ່ຈະດີ 2 ເດືອນແລ້ວວ່າ ລາວຢູ່ມາ ກໍບໍ່ໄດ້ຄິດວ່າເປັນເຮືອນຄົນຢູ່ຊ້ຳ ພີ່ນ້ອງເອີຍ. ຫຼັງນີ້ນະ ຄິດວ່າເພິ່ນຊິສ້າງໃໝ່ໂຕນີ້ແຫຼະ ຄິດວ່າຫຼັງນີ້ນະ ເພິ່ນບໍ່ມີໃຜຢູ່ແຫຼະ ຄິດວ່າເພິ່ນເປັນເຮືອນຫຼັງນັ້ນ ໂຕນີ້ຄິດວ່າເປັນເຮືອນຄົວເຮືອນຫຍັງຊື່ໆ. ແຕ່ທີ່ຈິງກໍເຮືອນແມ່ນ້ອງໃຈດີແທ້ໆ ເຮືອນນ້ອງໃຈດີແທ້ໆເນາະຫຼານເນາະ. ອັນນີ້ນະ ໂດຍ ຄືຍາມໜາວກໍໜາວ. ໂດຍ. ສົມມຸດວ່າພໍ່ເຈົ້າບໍ່ໄດ້ມານອນນະ ເຈົ້າມານອນນຳແມ່ເຈົ້າບໍ່ ຫຼືວ່ານອນນຳແມ່ຕູ້? ບາງເທື່ອກໍນອນຢູ່ແມ່ຕູ້. ບາງເທື່ອຢູ່ນອນນຳແມ່ຕູ້. ໂດຍ. ບາງເທື່ອກໍນອນຢູ່ໂຮງງານ. ບາງເທື່ອນອນຢູ່ໂຮງງານ. ໂດຍ. ເອົາໄປນອນນຳພໍ່ນ້ອງລ້ຽງນີ້ບໍ່? ໂດຍ. ໄປເຝົ້ານຳກັນ. ອໍ ໄປຢູ່ພຸ້ນນຳກັນ. ບໍ່ມີບ່ອນນອນນີ້ກໍເລີຍນອນຢູ່ພຸ້ນໝົດ. ແລ້ວບໍ່ມີໝ່ອງນອນ. ຖ້າມີເຮືອນແລ້ວກໍຊິນອນຢູ່ເຮືອນ. ເວົ້າງ່າຍຄືນ້ອງບໍ່ມີໝ່ອງນອນ ພີ່ນ້ອງເອີຍ ຕ້ອງໄປອາໄສນອນຢູ່ນຳນ້າບ່າວເພິ່ນ ນຳພໍ່ນ້ອງ ນ້າບ່າວຫຼືລຸງລູກລະ? ນ້າບ່າວ. ນ້າບ່າວບໍ່? ໂດຍ. ອັນນ້ອງລ້ຽງນີ້ເປັນພໍ່ເຈົ້ານະ ເປັນນ້ອງແມ່ຂອງນີ້ບໍ່? ໂດຍ. ອໍ ໄປນອນນຳນ້າບ່າວ. ເປັນລຸງຫຼືເປັນ ເປັນອ້າຍແມ່ນ້ອງໃຈດີ. ເປັນອ້າຍກໍໄປນອນນຳລຸງ ບໍ່ແມ່ນນ້າບ່າວ ນຳລຸງ ໄປນອນນຳລຸງພຸ້ນ ພີ່ນ້ອງເອີຍ. ເວົ້າງ່າຍຄືນ້ອງໆໄປນອນຢູ່ໂຮງງານພຸ້ນ ຢູ່ພີ້ນະມັນບໍ່ມີໝ່ອງນອນ ວ່າຊັ້ນວ່າ. ຖ້າມີເຮືອນແລ້ວກໍນອນຢູ່ນີ້ ຢູ່ເຮືອນນີ້. ຄັນມີເຮືອນກໍສົມມຸດວ່າໃຈດີປຸກແລ້ວ ມີຫ້ອງມີຫຍັງກໍມານອນຢູ່ພີ້ເນາະ. ໂດຍ. ຢາກໃຫ້ນ້ອງເພິ່ນໄດ້ຢູ່ ພີ່ນ້ອງເອີຍ. ນ້ອງກໍ ຖ້າມີເຮືອນແລ້ວກໍພໍ່ກໍໄປຢູ່ ໄປນອນຢູ່ພຸ້ນ ຖ້າມີເຮືອນໃໝ່ນະ. ນີ້ກໍບໍ່ມີເລີຍ. ຄັນວ່າມີເຮືອນນະ ພໍ່ກໍໄປນອນຢູ່ໂຮງງານ ຫຼານໆກໍນອນຢູ່ພີ້ເນາະ. ໂດຍໆ ແຕ່ກໍຄື ຍັງບໍ່ມີເຮືອນຢູ່ຫັ້ນແຫຼະ ເພາະໄປເຮັດວຽກຕ່ຳ ແບບວ່າວຽກມັນບໍ່ໄດ້ໜັກ ວຽກອັນນັ້ນ ເຝົ້າໂຮງງານຊື່ໆ. ອໍ ມັນບໍ່ມີວຽກເຮັດເນາະ. ໂດຍ. ແລ້ວກໍເລີຍໄປນອນເຝົ້າໂຮງງານຊື່ ອາໄສນອນຢູ່ພຸ້ນພ້ອມ. ໂດຍ ຂໍນອນນຳເຂົາຢູ່ພຸ້ນ. ອໍ ໂດຍ ເພິ່ນກຳລັງສ້າງໂຮງງານແຫຼະ ເອົາໄປນອນເຝົ້າເຫຼັກເຝົ້າລາເຝົ້າ. ຖ້າເຂົາໄລ່ອອກແລ້ວກໍບໍ່ມີບ່ອນນອນ. ຄື ຖ້າມີເຮືອນຫຼັງໜຶ່ງນະ ພໍ່ກໍນອນຢູ່ເຮືອນ. ບໍ່ມີເລີຍ. ມັນບໍ່ມີ ກໍເລີຍແບບອັນນີ້ແນ່ເນາະ. ເວົ້າງ່າຍວ່າ ຢູ່ເຮືອນຫັ້ນກະມີໃຜແດ່ ມີໃຜແດ່ນອນຢູ່? ຫຼາຍ. ນ້າສາວເຈົ້າເນາະ. ໂດຍ. ແລ້ວກັບພໍ່ເຖົ້າ ແມ່ຕູ້ ພໍ່ຕູ້. ໂດຍ. ແລ້ວກັບນ້າບ່າວຫຍັງຊີ້ມີບໍ່? ໂດຍ. ນ້າບ່າວ ອໍ ຄືຫຼານໆນີ້ໄປນອນນີ້ ໄປນອນລວມກັນບໍ່? ໂດຍ. ສາມສາວເລີຍບໍ່ ຫຼືວ່າແນວໃດ? ບໍ່ ແຕ່ຈິງນອນຢູ່ເຮືອນພໍ່ລະ. ອໍ ແຕ່ຈິງນອນຢູ່ພີ້. ໂດຍ. ແຕ່ວ່າແຕ່ຈິງເພິ່ນໄປໃສກໍລູກລະ? ໄປສະຫວັນ. ໄປສະຫວັນ. ໄປກຸດຈີນ. ໄປກຸດຈີນ ຄືພໍ່ລາວເປັນເຊື້ອສາຍຈີນບໍ່? ບໍ່ແມ່ນ ເປັນຄົນລູກຊອດຫວຽດນີ້ແຫຼະ. ອໍ ເວົ້າງ່າຍຄືເປັນລູກຊອດຫວຽດນີ້ ຄືແບບວ່າ ເອົາຊອງອັງເປົາ. ເວົ້າງ່າຍກໍຄືທາງຍາດພໍ່ຂອງນ້ອງໃຈດີນີ້ ຄືເພິ່ນເປັນເຊື້ອສາຍຫວຽດ ເພິ່ນຕ້ອງອັນວ່າກິນກຸດຢູ່ແລ້ວຊີ້ນະພີ່ນ້ອງ. ແລ້ວກະລູກຫຼານກໍຕ້ອງໄປຢ້ຽມຍາດຜູ້ໃຫຍ່ ຍາດຜູ້ໃຫຍ່ກໍເອົາອັງເປົາໃຫ້. ໂດຍ ໂດຍ ໂດຍ. ໂອ້ຍເນາະ ລຸງກໍບໍ່ໄດ້ລົງໄປຫາອ້າຍທວນຊັ້ນລະພີ່ນ້ອງເນາະ. ເຈົ້າວ່າໄດ້ຢູ່ບໍ່ຈັກຈັກລ້ານ. ອ້າຍທວນ ຄັນເຈົ້າເບິ່ງແລ້ວເຈົ້າສົ່ງມາໃຫ້ນ້ອງກໍໄດ້ເດີ ອັງເປົາເດີ ຊ່ວງນີ້ແຮງຂາດເງິນຢູ່ນີ້. ໂດຍ ພໍດີວ່າມີອ້າຍເພິ່ນກະ ເປັນຄົນຫວຽດນີ້ແຫຼະພີ່ນ້ອງເອີຍ. ອ້າຍລາວກະ ເພິ່ນກະເປັນຄົນຫວຽດ ແຕ່ວ່າເພິ່ນມາໃຫຍ່ຢູ່ລາວ ເກີດຢູ່ລາວ ພໍ່ແມ່ເພິ່ນເປັນຫວຽດເບິດເລີຍ ກະສ່ຳເປັນຄົນລາວຜູ້ໜຶ່ງຫັ້ນແຫຼະ. ເວົ້າງ່າຍໆກະຄືເພິ່ນມາຕັ້ງແຕ່ພໍ່ແຕ່ແມ່ເພິ່ນ ອ້າຍລາວກະເປັນເຊື້ອສາຍຫວຽດ. ລາວໂທມາຫາຢູ່ມື້ແລງນີ້ກະໄດ້. ໂອ້ຍ ໂທລະສັບລຸງຄືຕິງແທ້ວະ. ຮະ ລຸງຄືບໍ່ໄປຊະບໍ? ເພິ່ນໂທໄປໃຫ້ໄປຢູ່ເດ້ລູກຫຼານ ເພິ່ນໂທໃຫ້ໄປຢູ່ ມາແມ່ ມາແມ່ຢູ່. ເພິ່ນກຳລັງຊິສະຫຼອງກັນມື້ອື່ນຫຼືມື້ຮືນີ້ແຫຼະ ເພິ່ນວ່າ. ແຕ່ມື້ອື່ນນີ້ມື້ກິນ ແມ່ນ ມື້ອື່ນນະມື້ເພິ່ນກິນເນາະລູກເນາະ. ໂດຍ ແຕ່ມື້ວານນີ້ກິນຢູ່ບ້ານສະກີ ໂອ້ຍ ພີ່ນ້ອງເອີຍ ສຽງອາຈານລາວຈົນປ່ຽນ. ພາກັນກິນມື້ຄືນນີ້ກະປະມານ 8 9 ໂມງພຸ້ນແຫຼະ ຫຼືວ່າ ທຸ່ມ 2 ທຸ່ມ ພີ່ນ້ອງເນາະ. ແລ້ວກະພາກັນແຍກຍ້າຍ ອາກາດມັນໜາວພ້ອມ ອາກາດເຢັນເນາະນາງເນາະ ມື້ຄືນນີ້ເນາະ. ໂດຍ ເອົາ ລຸງຂໍອະນຸຍາດຖາມ ໃນເຮືອນເຈົ້າບໍ່ໄດ້ມີຫ້ອງນ້ຳບໍ່ລູກຫຼ້າ? ບໍ່ມີ ບໍ່ມີ. ໂດຍ ເອົາ ຂໍໂທດນຳ ເວລາປວດທ້ອງກາງຄືນນີ້ ໄປທາງໃດບາດນີ້? ບໍ່ຢ້ານຜີເວີຍ ໄຕ່ໂຄມແລ່ນເລີຍບໍ່? ໂດຍ ເຄີຍບໍ່ຈະດີ ເຄີຍບໍ່ລູກ ແບບປວດທ້ອງກາງຄືນ ແບບກິນສົ້ມກິນຫຍັງ ແລ້ວປວດທ້ອງກາງຄືນຊີ້ນະ ປຸກໃຜພາໄປ ປຸກໃຜພາໄປ ປຸກໃຜ ປຸກນ້າສາວ ປຸກນ້າສາວ ຫຼືປຸກອັນຮຽນ ສອງຄົນ ສອງ. ໂອ້ຍ ຫ້ອງນ້ຳນ້ອງກໍບໍ່ມີເດ້ພີ່ນ້ອງ. ໂອ້ ເປັນຕາ ຈັກຊິວ່າແນວໃດ. ມື້ກີ້ນີ້ລຸງໄປຖ່າຍອັນວ່ານ້ອງບຸນຫຍັງນະນາງ? ກອງມີ. ນ້ອງກອງມີ ໄປຖ່າຍນ້ອງກອງມີ ນ້ອງກອງມີລາວບໍ່ໄຫວແລ້ວລະ ອ້າຍເຮົາໄປເຂົ້າຫ້ອງນ້ຳກ່ອນ ເຮົາໄປເຂົ້າຫ້ອງນ້ຳໃສ ປູປາກ້ວຍພຸ້ນລະວະ. ໂອ້ຍ ລົມພັດເຢັນດີປານຫຍັງແລ້ວພີ່ນ້ອງເອີຍ. ໂດຍ ຫ້ອງນ້ຳກໍບໍ່ມີເດ້ພີ່ນ້ອງ ແບບວ່າຄືມັນບໍ່ພໍຊິມີເຮັດ ເວົ້າງ່າຍຊະ ໄດ້ມາກໍຊື້ເຂົ້າຊື້ນ້ຳກິນເນາະຫຼານເນາະ. ໂດຍ ຄັນຄືຢູ່ບ້ານລຸງນະ ຄືລຸງເວົ້ານະ ເພິ່ນກໍ່ອິດບລັອກ ແລ້ວກໍລ້ຽງປາ ຄືນ້ຳໄຫຼຕະຫຼອດຊັ້ນນະ ລ້ຽງປາຄາວດຽວໃຫຍ່ພີ່ນ້ອງ ນ້ຳມັນໄຫຼຕະຫຼອດ ໄຫຼຕະຫຼອດເດ້ລຸງເນາະ. ໂດຍ ຄືໄຫຼເບິດມື້ເບິດເວັນເລີຍ. ໂດຍ ເພິ່ນບໍ່ໄດ້ປິດໄວ້ບໍ່ລະ? ບໍ່. ເອົ້າ ຄັນສົມມຸດວ່າເຮົາລ້ຽງປານີ້ ຄາວດຽວໃຫຍ່ ຄາວດຽວໃຫຍ່ ປາດຸກ ປາດຸກ ປາຄໍ່ ບໍ່ແມ່ນປາດຸກ ປານິນ ອີ່ຫຍັງຊີ້ນະພີ່ນ້ອງ ແບບນ້ຳມັນໄຫຼຜ່ານຕະຫຼອດ ນ້ຳມັນສະອາດນີ້ ໂອ້ ບໍ່ດົນກໍແບບວ່າໃຫຍ່ໄວປາ. ແຕ່ວ່າຄືເວົ້າຫັ້ນແຫຼະ ແຕ່ລະຄອບຄົວມັນເລື່ອງປັດໄຈ ເລື່ອງເງິນເລື່ອງທອງນີ້ ເຮົາບໍ່ມີເຮັດ ແລ້ວກໍຄືຈັກຊິເຮັດແນວໃດ ເວົ້າງ່າຍຊະ ມັນຄິດໄດ້ ແຕ່ມັນກໍເຮັດບໍ່ໄດ້ຄືເກົ່າ ເພາະວ່າມັນບໍ່ມີເງິນເນາະ. ມື້ວານລຸງເອົາໃຫ້ຄົນລະ 50 ພັນນີ້ ເບິດເລີຍບໍ່? ຍັງ. ເອົາໄປເທົ່າໃດ ຄົນລະເທົ່າໃດມື້ເຊົ້ານີ້? ກິນ 10 ພັນ. ກິນ 10 ພັນ. ໂດຍ ຍັງເຫຼືອຄົນລະ 40. ໂດຍ ຊື້ບັດເຕີມເງິນອີກ 10 ພັນ ມື້ແລງເນາະ. ໂດຍ ເຫຼືອຄົນລະ 30 ພີ່ນ້ອງເອີຍ ກໍໄດ້ຢູ່. ບັດເຕີມເງິນ 12 ພັນ. ບັດເຕີມເງິນ 12 ພັນ ເພິ່ນວ່າຢູ່ບ້ານນີ້. ໂອ້ຍ ເນາະ ເພິ່ນຄືຂາຍຄັກຂາຍແນ່ແທ້ ເພິ່ນໄປເອົານຳມັນວ່າບໍລິສັດຄົມມະນາຄົມກໍຖືກໆ ໜຶ່ງໃບໜຶ່ງ 7 8 ພັນໜຶ່ງ ມາຂາຍກໍ 10 ພັນນີ້ກໍກຳໄລຫຼາຍແຫຼະ. ຄືວ່າແລ້ວມັນຢູ່ພີ້ແຫຼະ ມັນຂາຍຫຼາຍຕໍ່ຫຼາຍທອດຊີ້ນະພີ່ນ້ອງ ແລ້ວມັນກໍເລີຍເຮັດໃຫ້ລາຄາມັນສູງຂຶ້ນນັ້ນລະເນາະ. ຢູ່ບ້ານລຸງໃບລະ 10 ພັນ ກໍຄື 10 ສົມມຸດວ່າເຮົາຊື້ 10 ໃບຂຶ້ນນີ້ ເພິ່ນຊິຂາຍໃຫ້ເຮົາຢູ່ປະມານຢູ່ 80 ປາຍພັນ 89 ພັນນີ້ແຫຼະ ຄັນຈຳບໍ່ຜິດນະ 80 ບໍ່ຮອດ 90 ພັນຊ້ຳພີ່ນ້ອງເອີຍ ບໍ່ຮອດແສນກີບຊ້ຳ. ຄືເພິ່ນຢາກໄດ້ກຳໄລຫຼາຍ ເພິ່ນກໍຂາຍຂຶ້ນແພງຂຶ້ນຊີ້ນະລະເນາະ. ໂດຍ ຊື້ຢູ່ໃສແຕ່ເກົ່າ? ຢູ່ບ້ານສະກີ. ບໍ່ມີຮ້ານ. ແຖວນີ້ບໍ່ມີຮ້ານເລີຍ. ໂອ້ ໂດຍ ໂດຍ ອັນວ່າລຸງຖາມ ອັນນ້ອງກອງມີແມ່ນບໍ່? ໂດຍ ສາວກອງມີມື້ກີ້ນີ້ ບໍ່ເຄີຍໄປໃສຈັກເທື່ອ ແລ້ວບຸນສິນລາວກໍບໍ່ເຄີຍໄປບໍ່ນະ? ບໍ່. ຢູ່ແຕ່ເຮືອນ. ໂດຍ ລາວວ່າຊີວິດລາວບໍ່ໄດ້ມີຫຍັງ ມີແຕ່ຄ່ຳມາກໍໄປຖາງໄຮ່ ກໍບໍ່ໄດ້ໄປຖາງໄຮ່ ກໍໄປເຮັດສວນ ປູກເຂົ້າ ເສຍຫຍ້າ. ໂດຍ ກັບມາກໍນອນ. ບຸນສິນຊິກໍບໍ່ເຄີຍໄປຈັກເທື່ອແລ້ວ ວະ. ມ່ວນຊື່ນນຳເຂົາ. ຮະ? ລາວບໍ່ເຄີຍມ່ວນຊື່ນນຳເຂົາ. ບໍ່? ໂດຍ ມີຮອດເງິນ. ແປວ່າລາວອາໄສແຕ່ລະມື້ກໍຄື ຄັນບັດເຕີມເງິນເບິດແລ້ວວະ ກໍເຂົ້າໄປຫາເບິ່ງສວນກ້ວຍ ເຂົ້າໄປຫາເບິ່ງສວນກ້ວຍ ຄັນໂຕໃດມັນກ້ວຍມັນໃຫຍ່ມັນຕຶງກໍຕັດມາແລ້ວກໍປະໄວ້ທາງຂາຍ ກໍເຕີມເງິນແລ້ວວະ. ໂດຍ ຄືລາວບໍ່ໄດ້ໄປເຮັດວຽກໃສບໍ່? ບໍ່. ອໍ ໂດຍ ໂດຍ. ບາງທີບໍ່ມີວຽກລາວກໍຫຼິ້ນນຳແບບ ນຳລູກນຳຫຼານ. ໂດຍ. ໂດຍ. ບໍ່ມີຮອດໝູ່ເດ້. ລາວວ່າລາວບໍ່ມີໝູ່ຈັກຄົນ ແມ່ນບໍ່ນ້ອຍ? ໂດຍ ໂດຍ. ອາຍຸ 21 ປີແລ້ວ ບໍ່ມີໝູ່ຈັກຄົນເລີຍນະ. ໂດຍ. ບໍ່ໄປໃສ ບຸນສິນກໍບໍ່ເຄີຍໄປຈັກເທື່ອແລ້ວວ່າ ບໍ່ເຄີຍໄປແບບວ່າທ່ຽວໄປຫຼິ້ນຈັກເທື່ອແລ້ວ ແບບວ່າຢູ່ແຕ່ນີ້. ເອົາ ແລ້ວຢູ່ເຮືອນຊິມີຜູ້ບ່າວມາຈີບບໍ່ເອີຍ? ບໍ່ມີ ບໍ່ມີໃຜເລີຍ. ບໍ່ມີຄົນໄປຫຼິ້ນເລີຍ. ໂອ້ຍ ໂດຍ ໂດຍ. ຢູ່ຄົນດຽວລາວ ບາງທີລາວກໍນອນນຳແມ່ຕູ້. ລາວຍັງນອນນຳແມ່ຢູ່ນະ ຊຸມື້ນີ້ນະ? ໂດຍ ລາວໄປນອນນຳແມ່ຕູ້ ແບບວ່າແມ່ນ້າສາວລາວ ລາວເອີ້ນນ້າສາວ. ຢູ່ໃສ? ເຮືອນນ້າສາວ ເຮືອນນັ້ນຫຼັງນັ້ນ. ອໍ ຫຼັງນີ້ກໍເຮືອນພີ່ນ້ອງເຈົ້າບໍ່ຊັ້ນນີ້ນະ? ໂດຍ. ເອົາ ເຮືອນພີ່ນ້ອງຄືກັນນີ້ກໍໄດ້. ໂດຍ ເຮືອນນ້ອງ ແບບນ້ອງພໍ່ເຖົ້າຫັ້ນນະ. ອໍ ນ້ອງພໍ່ເຖົ້າ. ໂດຍ. ເພິ່ນມາຢູ່ນີ້ເນາະລູກເນາະ. ໂດຍ. ເພິ່ນອາໄສຢູ່ນີ້. ນັ້ນແມ່ນລູກເຂີຍລາວມານີ້. ລູກເຂີຍຂອງນ້ອງແມ່ເຖົ້າ ນ້ອງພໍ່ເຖົ້າເຈົ້ານະບໍ? ໂດຍ. ອໍ ໂດຍ ໂດຍ. ອັນນີ້ກໍຫຼັງໜຶ່ງ ກໍພີ່ນ້ອງກັນຄືກັນນີ້ເນາະ. ໂດຍ. ລູກສາວແມ່ເຖົ້າ ອັນນີ້ລະ ລາວໄປເຮັດວຽກແລ້ວ. ເຮັດວຽກໃສລູກ? ຢູ່ເຊໂປນ ລາວໄປຂາຍເຄື່ອງອອນລາຍ. ອໍ ໄປຂາຍເຄື່ອງອອນລາຍຢູ່ເຊໂປນ. ໂດຍ. ຄືຫຼານໆນີ້ຄວາມຝັນກໍຢາກໄປຄືກັນເນາະ. ໂດຍ. ສາມສາວ ແຕ່ບໍ່ຮູ້ໜັງສື ແຕ່ບໍ່ຮູ້ໜັງສື. ພະຍາຍາມຕັ້ງໃຈເດີ ເວລາເພິ່ນສອນຕ້ອງຕັ້ງໃຈເອົາໃຫ້ດີໄດ໋. ໂດຍ. ຕ້ອງເອົາໃຈໃສ່ ຈຳໃຫ້ແມ່ນໄດ໋. ລາວຈຳບໍ່ໄດ້. ແຕ່ລຸງນະ ພີ່ນ້ອງເອີຍ ລຸງຄື ລຸງບໍ່ໄດ້ໃຫຍ່ຢູ່ເມືອງລາວ ກະໃຫຍ່ກະ 7-8 ປີນີ້ ລຸງກະຂ້າມໄປຢູ່ຝັ່ງໄທ ແລ້ວມັນກະເລີຍແບບວ່າ ຢູ່ຝັ່ງໄທ. ໂດຍ. ເອົາ ລຸງເວົ້າຄືຄົນລາວບໍ່? ບໍ່ຄື ຄືສຳນຽງວ່າ ຄືພາສາໄທຫັ້ນນະ. ຄືພາສາອີສານຊີ້ບໍ່? ໂດຍ. ເພາະວ່າເຮົາໄປຢູ່ພຸ້ນ ໄປໃຫຍ່ໄປນີ້ຢູ່ພຸ້ນ ພີ່ນ້ອງເອີຍ ກະເຮົາເວົ້າງ່າຍຄືເຮົາໄປຢູ່ຈົນວ່າ ຕັ້ງແຕ່ເກີດມານີ້ຢູ່ບ້ານນີ້ໜ້ອຍ ຢູ່ປະເທດລາວນີ້ໜ້ອຍກວ່າຢູ່ໄທ ຢູ່ໄທຫຼາຍກວ່າ ເກີດມາ ເພາະວ່າເຮົາໄປແຕ່ນ້ອຍໆເດ້ 10 ປີຈະກັບມາເທື່ອໜຶ່ງ ແບບວ່າ 7 ປີ 8 ປີນີ້ຄືວ່າທຳມະດາ ພີ່ນ້ອງເອີຍ ແບບວ່າໄປແບບວ່າລຸ້ນ 10 ປີຂຶ້ນນະ ຈັ່ງກັບມາ. ແຕ່ວ່າຕິດຕໍ່ ແຕ່ສະໄໝຕະກີ້ມັນກໍຕິດຕໍ່ບໍ່ໄດ້ງ່າຍແບບນີ້ ເພາະວ່າໂທລະສັບອີ່ຫຍັງມັນບໍ່ມີເດ້ ພີ່ນ້ອງ. ມີແຕ່ວ່າເຮົາໂທມາກະມີເບີ ແບບສົມມຸດວ່າ ຄືບ້ານລຸງເປັນແບບບ້ານຂອງນ້ອງໃຈດີຊີ້ ແລ້ວກະໝ່ອງໂທມານີ້ຢູ່ເຊໂປນພຸ້ນ ແລ້ວກໍຕ້ອງໃຫ້ຄົນໃນບ້ານນີ້ ສົມມຸດຄົນໃນບ້ານນີ້ໄປເຊໂປນ ແລ້ວກໍຕ້ອງຝາກຄຳເພິ່ນ ໃຫ້ເພິ່ນຝາກມາບອກພໍ່ແມ່ ແລ້ວກໍໃຫ້ພໍ່ແມ່ເຂົ້າໄປເຊໂປນ ຈັ່ງໄດ້ລົມກັນ ປີໜຶ່ງ 2 ປີ ບາງເທື່ອປີໜຶ່ງນະ ໄດ້ລົມກັນບໍ່ຮອດເທື່ອຊ້ຳ 2 ປີ ປີປາຍລົມກັນເທື່ອໜຶ່ງ. ໄປຮຽນຢູ່ພຸ້ນເລີຍ ບໍ? ໂດຍ ລຸງບໍ່ໄດ້ໄປ ລຸງບໍ່ໄດ້ຮຽນໜັງສືຢູ່ພຸ້ນ ແຕ່ວ່າລຸງຄ້າຂາຍເດ້. ລຸງຄ້າຂາຍແລ້ວກໍລຸງກໍຮຽນໄປນຳເຮົາຄ້າຂາຍນະ ເຮົາກໍຈຳເອົາໄປເລີຍຊີ້ນະລູກ. ແບບເຮົາຄ້າ ຢູ່ລາວນີ້ເປັນໜັງສືລາວກໍຄືກັບໜັງສືໄທ ແຕ່ມັນບໍ່ໄດ້ ແຕ່ວ່າລຸງ ແຕ່ຂຽນບໍ່ໄດ້. ອໍ ອ່ານ ແຕ່ລຸງນະບໍ່ໄດ້ຮຽນໜັງສືລາວເລີຍ. ໂຕເຊື່ອບໍ່ວ່າໜັງສືລາວລຸງອ່ານແທບຈະບໍ່ໄດ້ເລີຍ. ຮະ ບໍ່ໄດ້ ເດົາເອົາຊື່ ແບບວ່າແບບອ່ານໄດ້ແຕ່ເດົາເອົານະລູກ ແບບມັນເອີ້ນຫຍັງວ່າ ແປເອົານະ. ພາສາໄທນີ້ໄດ້ບໍ່? ພາສາໄທນະໄດ້ ເພາະວ່າເຮົາມັນຄຸ້ນເຄີຍກັບຢູ່ພຸ້ນໝົດຫັ້ນນະ ແບບວ່າ ຄືໂດຍສະເພາະເຮົາຫຼິ້ນໂທລະສັບຊີ້ນະ ແບບມັນກະອັນນີ້ ແຕ່ພາສາລາວມັນກະບໍ່ໄດ້ແຕກຕ່າງກັນ ມັນກະແຕກຕ່າງເລັກໆນ້ອຍໆ ແຕ່ວ່າຊຸມື້ນີ້ເລີ່ມເຂົ້າໃຈແລ້ວ ແບບເລີ່ມໄດ້ແລ້ວຊີ້ນະ ມັນກະເລີ່ມເຂົ້າໃຈ ເລີ່ມໄດ້ ແບບວ່າຄືມັນພໍອ່ານໄດ້ຂຽນອອກແລ້ວ ພີ່ນ້ອງເອີຍເນາະ. ເພາະວ່າເຮົາໄປຢູ່ພຸ້ນກະມີແຕ່ວ່າລຸງ ຍາມໝາກກະທັນ ລຸງກະຕ່ອຍໝາກກະທັນໄປຂາຍ. ສ່ຳໃຈດີນີ້ ລຸງຂາຍຂອງເກັ່ງອີ່ຫຼີເດ້ລູກເອີຍ. ລຸງຂາຍເກັ່ງ ຂາຍຂອງເປັນເງິນກີບນີ້ໄດ້ມື້ 3-4 ແສນພຸ້ນໃດ໋ ມື້ 3-4 ແສນກີບພຸ້ນໃດ໋. ຄັນວ່າເປັນເງິນກີບ ມື້ເງິນໄທ ມື້ລະ 400-500 ບາດ ແຕ່ສະໄໝຕະກີ້ 500 600 ບາດ ບາງມື້ໄດ້ 700-800 ບາດກະມີຕະກີ້ນະ. ລຸງສ່ຳຊຸມໂຕນີ້ ລຸງເວົ້າເກັ່ງເດ້. ເປັນພາສາ ລຸງຊິເຂົ້າຄົນນີ້ ສົມມຸດວ່າເຮົາໄປຂາຍເຄື່ອງນຳຮ້ານອາຫານເນາະ ຄັນຜູ້ບ່າວຜູ້ສາວມານີ້ ເພິ່ນນັ່ງກິນນີ້ ລຸງຊິເຂົ້າຫາຜູ້ສາວເພິ່ນກ່ອນ. ຕ້ອງຍ້ອງວ່າງາມ. ເອີ ຕ້ອງເຂົ້າຫາຜູ້ສາວ ແລ້ວໃຫ້ຜູ້ສາວ ພໍເຮົາເຂົ້າຫາຜູ້ສາວເພິ່ນແລ້ວ ຜູ້ບ່າວເພິ່ນກໍຕ້ອງຢາກຊື້ໃຫ້ຜູ້ສາວເພິ່ນ. ເຮົາກໍຂາຍໄດ້ນະ ເພາະວ່າຂາຍຂອງກິນ ໝາກກະທັນ ຫຼື ໝາກພຸດຊານີ້ ພີ່ນ້ອງເນາະ ແລ້ວກໍໝາກມ່ວງ ໝາກມ່ວງນ້ອຍບ້ານເຮົານີ້ນະ ໝາກມ່ວງກະຊໍແບບນັ້ນນະ ກົ້ນຕົ້ນມັນແບບນັ້ນນະ ໝາກມ່ວງອັນເຮົາຍັດເຂົ້າຫັ້ນ ມັນຍັງນ້ອຍໆ ເຮົາກໍໄປຂຶ້ນເອົາຢູ່ທົ່ງນາ ໄປຂຶ້ນເອົາ ແລ້ວກໍມາກໍມາເຮັດແຈ່ວ ແລ້ວກໍເອົາໃສ່ຖົງ ຖົງລະ 10 ບາດ ຖົງລະ 10 ບາດ ແຕ່ສະໄໝຕະກີ້ ພີ່ນ້ອງເນາະ ຖົງລະ 5 ບາດ 10 ບາດນີ້ແຫຼະ ຕອນແລກໆນະ 5 ບາດ. ພວກອັນແນວໃດເຮົາບໍ່ໄດ້ລົງທຶນ ຄືໝາກກະທັນນີ້ຖົງລະ 5 ບາດ ໝາກມ່ວງກໍບໍ່ໄດ້ລົງທຶນນີ້ຖົງລະ 5 ບາດ. ບັດຂາຍດີແລ້ວຖົງລະ 10 ບາດອີກ. ພໍຂາຍໄດ້ ມັນເລີ່ມດີບາດນີ້ນະ ກໍຂາຍຖົງລະ 10 ບາດ. ແຖວຮ້ານອາຫານເມືອງອຸດອນເນາະ ພີ່ນ້ອງ ມັນກໍຫຼາຍຮ້ານຊີ້ນະ ກໍເລາະຂາຍມື້ລະ 10 ຮ້ານ 10 ກວ່າຮ້ານ ກະໄດ້ຢູ່ ຂາຍເບິດຊຸມື້ ມື້ໜຶ່ງກະ 40 50 ຖົງ 60 80 ຖົງກໍເຄີຍຂາຍເບິດ. ແຕ່ວ່າຕ້ອງເຂົ້າຄົນໃຫ້ມັນເປັນນະ ຕ້ອງເຂົ້າຄົນໃຫ້ມັນເປັນ. ຄັນເຂົ້າຄົນບໍ່ເປັນກໍບໍ່ໄດ້ໄດ້ເວາະ. ຄັນເຂົ້າໄປແລ້ວເຮົາຢືນຢູ່ຊື່ນີ້ເຂົາຮ້າຍໄດ໋. ເອົາ ສົມມຸດວ່າເຈົ້າຂາຍຂອງ ເຈົ້າຢືນຢູ່ຊື່ໄວ້ ສົມມຸດເຈົ້າໄລ່ຂາຍຂອງສົດ ເອົາ ຄືສົມມຸດວ່າໄລຟ໌ສົດກ້ອງລຸງຊີ້ ຊຸໂຕຊິມານັ່ງຊື່ໆຢູ່ ໂຕບໍ່ແນະນຳຫຍັງ ເຂົາກໍ ບໍ່ໄດ້ເວົ້າຫຍັງ ເຂົາກໍຊິວ່າ ເອີ ເຈົ້າຜີບ້າບໍ່ຈັກ ເຂົາຊິວ່າເນາະ ມານັ່ງເບິ່ງກ້ອງ. ໂດຍ ເຮົາກໍຕ້ອງເວົ້າເປັນຊີ້ນະ. ສົມມຸດວ່າ ຄັນເຮົາຂາຍຂອງໄປຕາມຮ້ານນີ້ແຮງຄັກ ໜຶ່ງມາລຳດັບແລກເລີຍນີ້ ຄັນຜູ້ບ່າວຜູ້ສາວເຂົ້າໄປນີ້ ບໍ່ຕ້ອງເຂົ້າຫາຜູ້ບ່າວ ເຂົ້າຫາຜູ້ເອື້ອຍເພິ່ນກ່ອນ ເອື້ອຍຊື້ຂອງຊ່ອຍນ້ອງແດ່ ນູ່ນນີ້ນັ້ນແຫຼະ. ຜູ້ສາວເພິ່ນກໍຊິຫຼຽວເບິ່ງຜູ້ບ່າວເພິ່ນ ພໍຜູ້ສາວຫຼຽວເບິ່ງຜູ້ບ່າວ ຜູ້ບ່າວກໍຈົກເງິນຊື້ຊີ້ນະ ກໍເລີຍໄດ້ຜົນພອຍໄດ້ໄປເລີຍ ພີ່ນ້ອງເອີຍ. ແບບກັບເຮົາກໍເວົ້າເກັ່ງແດ່ແຫຼະ ລຸງນີ້ເປັນຄົນເວົ້າເກັ່ງຕັ້ງແຕ່ນ້ອຍໆນະ ແບບວ່າເຮົາເອົາຕົວລອດຊີ້ນະ ພີ່ນ້ອງ ແບບວ່າເຮົາຕ້ອງເອົາຕົວລອດໃຫ້ມັນຢູ່ໄດ້ແຫຼະ ເວົ້າງ່າຍຊະເນາະ. ໄປຕອນແລກໆ ໂອ້ຍ ພີ່ນ້ອງເອີຍ ກໍບໍ່ໄດ້ແມ່ນວ່າອັນນີ້ດອກ ກໍຄືເດັກນ້ອຍມັນບູລີກັນແຫຼະ ແບບວ່າຄືສົມມຸດວ່າໃຈດີຊະ ໃຫ້ໃຈດີເປັນຄົນບ້ານນອກ ເຂົ້າໄປໃນເມືອງຊະນະ ຊີ້ນະ ພີ່ນ້ອງ ແບບວ່າເຂົາກໍຊິເວົ້າວ່າເຮົາເປັນຄົນບ້ານນອກ ເຂົາຊິເວົ້າວ່າເຮົາເປັນຄົນລາວເທິງ ຫຍັງຊີ້ນະລູກ ເຂົາຊິປະມານນັ້ນນະ. ມີ ຢູ່ໂຮງຮຽນມື້ເຊົ້ານີ້ກໍຄືກັນຫັ້ນແຫຼະ. ເອົາ ຄົນລາວເວົ້າບໍ່? ຄົນລາວເທິງເຮົານີ້ແຫຼະເວົ້າ. ເຫັນຄລິບພວກລຸງຊ່ວຍເຫຼືອແລ້ວເວົ້າແຕ່ ໂອ້ ອີຂີ້ທຸກ ຄົນແບບວ່າເຂົາລູກຄົນຊ່ວຍເຫຼືອແບບນັ້ນ. ອໍ ເຂົາ ອັນນັ້ນໂຕບໍ່ຕ້ອງເກັບມາໃສ່ໃຈລູກຫຼ້າ ເພາະວ່າເຮົາບໍ່ຕ້ອງເກັບມາໃສ່ໃຈ ບໍ່ຕ້ອງເກັບມາອາຍ ບໍ່ຕ້ອງເກັບມານັ້ນມານີ້ ແລ້ວເຂົາຊິເວົ້າແນວໃດກໍຕາມແຕ່ ບາງເທື່ອເຂົາເວົ້າເຮົານະ ເຂົາອິດສາເຮົາກໍມີ ເພາະວ່າມີຄົນຮັກແພງເຮົາຊີ້ນະລູກ ເຈົ້າເຂົ້າໃຈບໍ່? ຄືຊຸມລຸງມານີ້ກໍຊຸມລຸງແບບມາກໍຍ້ອນວ່າຢາກໃຫ້ຊຸມເຈົ້າມີເຮືອນມີຊານຢູ່ ມີໝ່ອງພັກອາໄສ ແມ່ນບໍ່ລະ? ບາງເທື່ອເຂົາເຈົ້າກໍບໍ່ໄດ້ມີກວ່າເຮົາດອກ ແຕ່ວ່າເຂົາເຈົ້າ ໂອກາດເຂົາເຈົ້າມັນບໍ່ໄດ້ມີຄືເຮົາຊີ້ນະ ເວົ້າງ່າຍໆຊະ ແລ້ວເຂົາເຈົ້າກໍຊິເວົ້າແບບເຂົາຊິເວົ້າຫຍັງບໍ່ຄິດ ພີ່ນ້ອງ ເວົ້າງ່າຍວ່າຄືເວົ້າທຳລາຍຈິດໃຈກັນຫັ້ນແຫຼະ ເວົ້າງ່າຍບູລີກັນ. ລຸງໄປໄທແຕ່ກີ້ກໍບໍ່ແມ່ນວ່າເວົ້າໝູ່ເວົ້າພວກດອກ ຕອນແລກໆລຸງໄປນີ້ ເຂົາເອີ້ນລຸງນີ້ ບັກລາວ ບັກຕ່າງດ້າວ ບັກບໍ່ມີພໍ່ແມ່ ບັກບໍ່ມີໃຜ ອາໄສຄົນອື່ນຢູ່. ແຕ່ວ່າລຸງກໍເສີຍໆ ແຕ່ວ່າຄົນທີ່ເວົ້າລຸງນະ ເຂົາໄປໂຮງຮຽນເດ້ ຕື່ນເຊົ້າມາເຂົາຕ້ອງໄປໂຮງຮຽນແມ່ນບໍ່? ແຕ່ລຸງບໍ່ໄດ້ໄປໂຮງຮຽນ ລຸງກໍຫາເງິນ. ບັດຍາມມື້ແລງມານະ ຄົນທີ່ດີກັບລຸງນະ ລຸງກໍຊື້ຂະໜົມໃຫ້ກິນຕະຫຼອດຕະຫຼອດ. ໄອ້ຄົນທີ່ເວົ້າລຸງນະ ແປັບດຽວພີ່ນ້ອງເອີຍ ມັນເວົ້າງ່າຍວ່າເຂົາເຫັນເຮົາມີເງິນເດ້ລູກຫຼ້າ ແບບວ່າລຸງກໍເອົາໃຫ້ນ້າສາວລຸງເກັບໄວ້ 400 ເນາະ ລຸງກໍເກັບໄວ້ເປັນຮ້ອຍ ເປັນ 70-80 ບາດຊີ້ນະ ເງິນ 10 ບາດ ອັນ 80 ບາດ ແຕ່ສະໄໝແຕ່ປີ 2000 ນີ້ 2001 ປີ ບໍ່ແມ່ນປີ 2001 ປີ 2002 ປີ 2002 ນີ້ ລຸງເລີ່ມໃຫຍ່ແລ້ວ ແຕ່ຕອນລຸງໄປໃໝ່ໆນະ ມັນປະມານປີ 1900 ກວ່າໜ້ອຍໆນີ້ແຫຼະ. ອັນຄົນເວົ້າດູຖູກລຸງນະ ແລ້ວສຸດທ້າຍແລ້ວມາເປັນໝູ່ລຸງ ເພິ່ນບໍ່ມີເງິນຊື້ຂະໜົມກິນເດ້ ເພິ່ນບໍ່ເວົ້ານຳລຸງ ລຸງກໍບໍ່ໃຫ້ກິນຊີ້ນະ ໝູ່ເພິ່ນກໍ ລຸງຄົນໃດດີນຳລຸງ ລຸງກໍໃຫ້ກິນ ສຸດທ້າຍມາເປັນໝູ່ລຸງໝົດເລີຍ. ເພາະວ່າເພິ່ນບໍ່ມີເງິນເດ້ ຂໍເງິນແມ່ໄດ້ມື້ລະ 5 ບາດ 10 ບາດ ລຸງຖືເງິນມື້ລະ 80 90 ບາດ. ບັດທີນີ້ເຂົາເຈົ້າເລີກຮຽນມາຫຼິ້ນລູກແກ້ວກັນຢູ່ ລຸງກໍໄປຢືນເບິ່ງ ລຸງກໍ ເພາະລຸງຊັ້ນໄປຂາຍເຄື່ອງເດ້ ລຸງກໍໄປເຮັດເຄື່ອງຮຽບຮ້ອຍແລ້ວ ລຸງກໍຍັງບໍ່ໄດ້ໄປຂາຍເຄື່ອງ ລຸງກໍມານັ່ງກິນຂະໜົມອ້າງເຂົາເຈົ້າເສີຍ. ຄົນໃດດີນຳລຸງກໍແບ່ງໃຫ້ ຊື້ໃຫ້ກິນ. ອັນຄົນທີ່ເວົ້າລຸງຕອນແລກໆ ກໍສຸດທ້າຍແລ້ວກໍມາເປັນໝູ່ເຮົາໄດ້ບັດນີ້ນີ້ ເພາະວ່າເຮົາມີຊື້ລ້ຽງເພິ່ນເດ້ ເຮັດດີກັບເຮົາອີກ ເຮັດດີນຳເຮົາອີກບັດນີ້ນະ. ອັນນີ້ຄືກັນ ແບບວ່າເຂົາເວົ້າແນວໃດແດ່ ຢູ່ໂຮງຮຽນເຂົາເວົ້າແນວໃດນະ? ເຂົາເວົ້າວ່າ ອີກຄົນເຂົາຊ່ວຍເຫຼືອ ແບບວ່າທຸກຢ່າງເລີຍ ເຂົາເວົ້ານະ. ອໍ ທຸກຢ່າງເລີຍ. ໂດຍ. ແມ່ຍິງບໍ່ ຫຼືວ່າຜູ້ຊາຍເປັນຄົນ? ຜູ້ຊາຍຫັ້ນແຫຼະ. ອໍ ຜູ້ຊາຍສ່ວນຫຼາຍກັບ ແມ່ຍິງລາວບໍ່ໄດ້ເວົ້າ. ຄືເຂົາຊິເວົ້າແນວໃດກໍຕາມແຕ່ນະລູກຫຼ້າ ເຂົາຊິເວົ້າແນວໃດຕາມແຕ່ ເພາະວ່ານີ້ ເຈົ້າບໍ່ຕ້ອງວ່າອາຍ ບໍ່ຕ້ອງນ້ອຍເນື້ອຕ່ຳໃຈຫຍັງ ເພາະວ່າຄືຊຸມລຸງເຂົ້າມາເນາະ ຊຸມລຸງກໍຢາກໃຫ້ຊຸມເຈົ້າມີຢູ່ມີກິນ ມີຊີວິດທີ່ດີຂຶ້ນ ມີເງິນໄປໂຮງຮຽນ ມີເສື້ອຜ້າໃໝ່ໃສ່ ມີລົດຖີບຂີ່ໄປ ເຮົາບໍ່ຕ້ອງຍ່າງໄປຊີ້ນະລະ. ແຕ່ວ່າຄົນທີ່ເວົ້າໂຕແລ້ວບໍ່ໄດ້ໃຫ້ຫຍັງໂຕ ມີແຕ່ເຮັດໃຫ້ໂຕ ເສຍໃຈ ເຮັດໃຫ້ໂຕແນວນັ້ນ ກັບຄືຊຸມລຸງມານີ້ ຊຸມລຸງມີຫຍັງ ມີຫຍັງ ຊຸມລຸງກໍຍື່ນແມ່ນບໍ່ລະ? ໂດຍ. ຄືເຂົານີ້ມີແຕ່ທຳລາຍຈິດໃຈເຮົາ ເຮົາບໍ່ຕ້ອງເກັບມາໃສ່ໃຈ ເພາະວ່າຄັນເຂົາເວົ້າແລ້ວ ເຮົາພໍຄົບກໍຄົບ ບໍ່ພໍຄົບເຮົາກໍບໍ່ຄົບ. ໝູ່ນີ້ກໍເວົ້າງ່າຍໆຊະ ໝູ່ນີ້ຄືກັນກັບເກີບເດ້ ລຸງຊິເວົ້າສູ່ຟັງເດີ. ເປັນຫຍັງຈຶ່ງວ່າຄືກັນກັບເກີບ ພີ່ນ້ອງເອີຍເນາະ? ຄັນວ່າເຮົາຄົບຄົນໃດແລ້ວເຮົາສະບາຍໃຈນີ້ ເຮົາກໍຄົບ ບໍ່ມີຮ້າຍມີຜິດມີຖຽງກັນໄປນຳກັນ ແຟໆ ແບບສະບາຍໃຈນະພີ່ນ້ອງ. ກໍຄືກັນກັບເກີບ ຄັນເກີບຄູ່ໃດເຮົາໃສ່ແລ້ວມັນສະບາຍໃຈ ພໍດີຕີນເຮົາ ແມ່ນບໍ່? ໂດຍ. ເຮົາກໍໃສ່ ຄັນຄູ່ໃດໂຕໃສ່ແລ້ວມັນກັດຕີນໂຕ ໂຕເຈັບ ໂຕຢາກໃສ່ບໍ່ຊະ? ບໍ່. ຫັ້ນ ເຮົາກໍຖິ້ມ ໝູ່ຄືກັນ ເຮົາກໍເລືອກເອົາ ໝູ່ກໍເລືອກຄົບ ຄົນໃດເຂົາດີນຳເຮົາກໍຄົບ ຄົນໃດບໍ່ດີກໍບໍ່ຄົບຊີ້ແຫຼ້ວ. ກໍແນະນຳໄປທາງທີ່ມັນດີ ເຮົາກໍວ່າໝູ່ແນະນຳທາງມັນທີ່ມັນໂອເຄ ເຮົາກໍໄປ ແມ່ນບໍ່ລະນ້ອຍ? ກໍຄົບຄົນນັ້ນ ຄັນຄົນທີ່ເວົ້າກັບໂຕ ເວົ້າກັບໂຕວ່າຄົນຂີ້ທຸກ ຄົນອື່ນມາຊ່ວຍເຫຼືອໂນ່ນນີ້ນັ້ນ ໂຕບໍ່ຕ້ອງຄົບ ເຫັນໜ້າມັນໂຕກໍຍ່າງໜີໂລດຊີ້ນະລູກ. ເຂົາເວົ້າຫຼາຍບໍ່? ຫຼາຍ. ຫຼາຍ. ເວົ້າທຸກມື້ເລີຍ ຈົນວ່າອີຊິເຫຼືອ ອີຊິເຫຼືອ. ໂອ້. ແລ້ວເຮົາກໍຫຼົບໜີ. ໂດຍ ເວົ້າງ່າຍວ່າ ຄັນເພິ່ນເວົ້າກະ ອັນນັ້ນມັນເປັນສິດຂອງຊຸມລຸງຊິເຂົ້າມາຫາຊຸມເຈົ້າແມ່ນບໍ່? ໂດຍ. ຄັນວ່າຊຸມລຸງເຂົ້າໄປຫາເຂົາກໍບໍ່ແນ່ ເຂົາອາດຈະຊິໃຫ້ຊ່ອຍຄືກັນແມ່ນບໍ່ລະ? ໂດຍ. ຄົນເຮົາມັນບໍ່ມີສະເໝີກັນດອກພີ່ນ້ອງເອີຍ ມັນຄວາມຄິດແຕ່ລະຄົນມັນແຕກຕ່າງກັນຊີ້ນະພີ່ນ້ອງ ແບບວ່າບາງຄົນກໍຢາກເວົ້າໃຫ້ຄົນອື່ນອາຍ ຢາກເວົ້າໃຫ້ຄົນອື່ນເສຍໃຈ ຈັ່ງຊີ້ ກໍມັນກໍມີຫຼາຍເຫດຜົນເນາະ ກໍອີກຢ່າງກໍຍັງນ້ອຍແດ່ແຫຼະ ເຈົ້າວ່າຜູ້ບ່າວມັກໂຕບໍ່ຈັກ ຜູ້ບ່າວກໍໄດ້ເວົ້າເຍາະ. ບໍ່. ໃຫຍ່ແລ້ວບໍ່ຜູ້ຊາຍ? ນ້ອຍ ໆ ນ້ອຍໆ ນ້ອຍໆ ໂຕຄືບໍ່ໂດດຢັນເນາະ. ໃຫຍ່ສ່ຳດາວອນ ສ່ຳດາວອນ ສ່ຳນ້ອງແຕງຈິງ ສ່ຳນ້ອງແຕງຈິງນີ້ ສ່ຳນ້ອງແຕງຈິງ ແບບວ່າຜູ້ໃຫຍ່ໆ ໜ້ອຍໜຶ່ງ ອາຍຸ 11 ປີ. ໂດຍ. ມັນກໍອາຍຸ 13. ເອີ. ແຕ່ລາວເປັນຄົນເຕ້ຍ ເນາະ. ເຈົ້າ ຄັນວ່າເພິ່ນເວົ້າແບບນີ້ ເຈົ້າເວົ້າໃສ່ເພິ່ນວ່າ ເຈົ້ານະບໍ່ສົມຄວນເວົ້າແບບນີ້ ເຈົ້າກໍບອກເພິ່ນໂລດວ່າເຈົ້າບໍ່ສົມຄວນເວົ້າແບບນີ້ ແຕ່ເຈົ້າມີດີຫຍັງແດ່ທີ່ເຈົ້າຢາກມາເວົ້າສູ່ຂ້ອຍ? ແບບວ່າເຂົາມີເງິນໜ້ອຍໜຶ່ງ ມີເຂົ້າກິນໜ້ອຍໜຶ່ງ ແລ້ວກໍເວົ້າໃຫ້ເຮົາ. ກໍເຈົ້າກໍມີແຕ່ເວົ້າ ເຮົາກໍບໍ່ໄດ້ເວົ້າ ບໍ່ຕ້ອງຮ້າຍນະລູກ ແບບວ່າເຈົ້າບໍ່ສົມຄວນຊິເວົ້າໃຫ້ໝູ່ແບບນີ້ ຊີວິດເຈົ້າກໍໃຫ້ມັນດີກ່ອນ ສູ່ຂ້ອຍກ່ອນເຖາະ ກໍມີແຕ່ວ່າເຮົາເວົ້າແບບໃຫ້ມັນຄິດໄດ້ຊີ້ນະລູກ ເຈົ້າເຂົ້າໃຈບໍ່? ມື້ໜ້າເຂົາຈະຊິບໍ່ເວົ້າໃສ່ເຈົ້າເລີຍ. ນີ້ແຫຼະພີ່ນ້ອງເນາະ ແບບວ່າຄືຄົນເຮົາເວົ້າຫຍັງກະບໍ່ຄິດເຫັນຄົນອື່ນຊີ້ນະ ວ່າຄົນອື່ນຊິເສຍໃຈບໍ່ນະ. ແຕ່ລຸງເຄີຍເຈີມາເບິດແຫຼະ ແບບ ແຕ່ລຸງນະບໍ່ໄດ້ຕອບໂຕ້ດ້ວຍຄຳເວົ້າ ລຸງຕອບໂຕ້ດ້ວຍເງິນ ລຸງມີເງິນກະເປົາ ໄດ້ກະເປົາລຸງກໍຊື້ໃຫ້ໝູ່ກິນ ສຸດທ້າຍແລ້ວກໍມາເປັນໝູ່ລຸງເບິດເດ້ພີ່ນ້ອງເອີຍ ໃນຕອນນັ້ນກໍໄດ້. ແຕ່ວ່າເຮົາກໍເວົ້າງ່າຍກໍຄືມັນສະໄໝເດັກນ້ອຍນະ. ເອົ້າ ຂ້າໄປໃສອີກ ນັ້ນກໍຈັກໜ້ອຍເກີບເຂົາເຫ່ຍອີກລະ. ເກີບໃຜລະ? ເກີບຫຼານບໍ່? ໂດຍ. ໂອ້ຍເນາະ ແລ້ວບາດນີ້ ອັນວ່າລ້ຽງເອີຍ ຂາດກໍຂາດບາດນີ້ແຫຼະພຸ້ນ. ໂດຍ ໂດຍ ເບິ່ງພີ່ນ້ອງເອີຍ ອັນວ່າຊິພາພີ່ພານ້ອງເຂົ້າໄປເບິ່ງໃນເຮືອນອັນອີ່ຫຼ້າເພິ່ນກ່ອນເນາະ. ມັນຂາດເຫຼືອຫຼາຍດີເດ້ ມັນກໍບໍ່ແມ່ນວ່ານີ້ດອກ. ໄປລະ ເບິ່ງ ເຂົ້າໄປເບິ່ງຂ້າງໃນ ໄປລູກໄປ. ໂອ້ ນອນເກືອກເດ້ ອັນວ່າລ້ຽງ ບາດນີ້ລ້ຽງ. ເບິ່ງແດ່ພີ່ນ້ອງນີ້ນະ ມັນລຸເບິດແຫຼະ ແລ້ວມັນຫັກເບິດແຫຼະເນາະ ນະເນາະ. ພໍ່ເຈົ້າກໍບໍ່ໄດ້ຕັດໄມ້ມາປ່ຽນໃໝ່ບໍ່ລອຍນີ້ນະ? ໂດຍ. ເພິ່ນກໍບໍ່ໄດ້ເຮັດຕິລູກ? ໂທ້ ກັ້ນໃຈດີເດ້ພີ່ນ້ອງເອີຍ. ອັນນີ້ກໍຄື ນີ້ແຫຼະ ຄືລຸງເວົ້າແຫຼະ ມີຖ້ວຍໃບໜຶ່ງ ແລ້ວກໍກະໂຕກ ມີຖ້ວຍສອງໃບເນາະ ນ້ອຍເນາະ. ອັນແນວໃສ່ ອັນວ່າ ອັນນີ້ກໍບໍ່ໄດ້ມີ ຊ່ຳນີ້ພີ່ນ້ອງເອີຍ. ຄືພີ່ນ້ອງເຫັນນັ້ນແຫຼະ ນັ້ນແຫຼະເປັນຫຍັງທາງທີມງານຈັ່ງມາພາກັນເຂົ້າມາ ອັນ ຊ່ອຍຖ່າຍ ແລ້ວກໍຊ່ວຍເຫຼືອນ້ອງເພິ່ນ ເພາະວ່າໜຶ່ງມາກໍ ສຳລັບພີ່ນ້ອງເງິນ 3-4 ແສນ ຫຼືເງິນລ້ານໜຶ່ງ ອາດຊິບໍ່ຫຼາຍ ແຕ່ວ່າສຳລັບນ້ອງນີ້ຫຼາຍເນາະຫຼານເນາະ. ຫຼາຍບໍ່ເຮີ້ຍ ເງິນລ້ານໜຶ່ງຫຼາຍບໍ່? ຫຼາຍ. ຫຼາຍ. ຄືສຳລັບພີ່ນ້ອງອາດບາງຄົນເພິ່ນມີ ເພິ່ນອາດ ໂອ້ຍ ເງິນລ້ານໜຶ່ງໄປຍ່າງເຂົ້າຮ້ານອາຫານບາດດຽວກໍເບິດແຫຼະ. ແມ່ນຢູ່ຜູ້ມີຫັ້ນນະ ແຕ່ຜູ້ບໍ່ມີນີ້ ເຂົ້າຊິກິນກໍຍັງບໍ່ມີ ແມ່ນບໍ່ລະ? ໂດຍ. ຄັນເຂົາເວົ້າແບບນີ້ຄືເວົ້າຄືລຸງເວົ້ານີ້ເດີ. ຄັນເຂົາດູຖູກເຈົ້າ ເຈົ້າບໍ່ຕ້ອງໜີ ເຈົ້າບອກວ່າ ເຈົ້ານະບໍ່ສົມຄວນເວົ້າໃຫ້ຂ້ອຍແບບນີ້. ຄອບຄົວແຕ່ລະຄອບຄົວນະມັນແຕກຕ່າງກັນ ຊຸມເຈົ້າມີກິນ ຊຸມເຈົ້າບໍ່ສົມຄວນເວົ້າ. ແລ້ວຂ້ອຍໄປເຮັດຜິດໝ່ອງໃດ ເພິ່ນມາຊ່ວຍເຫຼືອຂ້ອຍ ຂ້ອຍວ່າມັນດີແລ້ວ. ທຸກຂ້ອຍກໍຍອມຮັບ ແຕ່ຂ້ອຍບໍ່ໄດ້ໄປບຽດບຽນຊຸມເຈົ້າ. ເຈົ້າກໍເວົ້າໄປໂລດເດີລູກ ຈຳຄຳລຸງໄວ້ເດີ. ໂດຍ. ເວົ້າໃຫ້ເພິ່ນໂລດ ແບບວ່າເຮົາກໍບໍ່ຕ້ອງເວົ້າຮ້າຍເພິ່ນນະ ແບບວ່າເວົ້າໃຫ້ເພິ່ນວ່າເຮົາທຸກກະ ມັນແລ້ວແຕ່ຄອບຄົວ ມັນບໍ່ໄດ້ສົມບູນແຕ່ລະຄອບຄົວ. ບໍ່ໄດ້ຂໍກິນເຂົ້ານຳ. ໂດຍ ມີແຕ່ວ່າເຮົາບໍ່ໄດ້ ຂ້ອຍບໍ່ໄດ້ເຄີຍໄປສ້າງຄວາມເດືອດຮ້ອນ ຂ້ອຍບໍ່ໄດ້ໄປແບມືຂໍເງິນຄອບຄົວເຈົ້າ ບໍ່ໄດ້ຂໍເຂົ້າເຈົ້າກິນ ເຈົ້າບໍ່ສົມຄວນເວົ້າໃຫ້ຂ້ອຍ. ເພິ່ນຊ່ອຍກະເພິ່ນດູຕົນຂ້ອຍ ກະເວົ້າໄປຕາມນັ້ນແຫຼະ ເຮົາບໍ່ຕ້ອງຮ້າຍເພິ່ນ. ຄັນເພິ່ນຄິດໄດ້ກະຄິດໄດ້ ຄັນເພິ່ນຄິດບໍ່ໄດ້ ບັດນີ້ກະໂດດຢັນເນາະ ບັດນີ້ນະ. ເວົ້າຫຍອກ ໄອ້ໂຕຫຼັງນີ້ແນະນຳ ເວົ້າຫຼິ້ນໆ ຊື່ໆ ເດ້ພີ່ນ້ອງເອີຍເນາະ. ໂດດຢັນອີ່ຫຼີກະພໍແຮງແລ້ວລຸງ. ຮອດໃນບ້ານບັດ ໂອ້ຍ ໃຜບອກລູກ ລຸງເຮີມບອກມື້ນັ້ນ. ໂດຍ ປ້າ ອັນລັງເບຍນີ້ກໍໄວ້ ເອົາມາໄວ້ກັບເຂົ້າໄດ້ນີ້ເນາະ ເນາະ. ໂອ້ຍ ພີ່ນ້ອງເອີຍ ໄມ້ຕອກກັນວ່າ ໄມ້ອີ່ຫຍັງນະ ໄມ້ອັນນີ້ມັນຈົນວ່າ ເບິ່ງແດ່ ມື້ນັ້ນນັ້ນ ນ້ອງໃຈດີລາວວ່າ ຫຼຸດລົງນີ້ລະວະ ໂຕກັບ ນ້ອງ ໂຕ ນັ້ນແຫຼະ ນ້ອງເຈົ້າເນາະ. ໂດຍ. ໂຕກັບອັນວ່າຂານັ້ນລົງໄປ ເຫຼືອແຕ່ແຂນກັບຫົວລະວະ. ອາຍຸປ່ອງນີ້ ເຄິ່ງໜຶ່ງຢູ່ຂ້າງລ່າງ ເຄິ່ງໜຶ່ງຢູ່ເທິງໆ ຍັງດີບໍ່ລອດລົງໄປເລີຍ. ໃຈດີເຄີຍລົ້ມບໍ່ ໃຈດີ? ບໍ່ເຄີຍ. ບໍ່ເຄີຍ. ບາງເທື່ອກໍເຄີຍລົ້ມຢູ່. ລະວັງເອົາ ຄືແບບເຮົາຊິເຂົ້າມາຕ້ອງລະວັງວ່າຊິຢຽບໝ່ອງໃດເນາະ ເອີຍເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍຍັງຂາດຫຼາຍຢ່າງຢູ່ເຮືອນນ້ອງນະ ແຕ່ວ່າຖາມພໍ່ຕູ້ແມ່ຕູ້ແລ້ວ ມື້ຄືນ ມື້ວານນີ້ ລາວກໍຕອບວ່າ ມີແຕ່ວ່າຄັນວ່າທີມງານຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍກໍ ເລີນນີ້ກະລາວກະບໍ່ມີ ລາວບໍ່ມີອີ່ຫຼີ ລາວກະແບ່ງໃຫ້ຢູ່ໃຫ້ປຸກໄດ້ຢູ່ ລາວວ່າກະແນວໃດກະຈັ່ງເວົ້າກັນອີກເທື່ອໜຶ່ງເນາະພີ່ນ້ອງ. ໂຕນັ້ນກະໄດ້ ເຮົາກະຄືພີ່ຄືນ້ອງເຫັນນັ້ນແຫຼະ ຄົນມັນບໍ່ມີ ເຮືອນລາວກະພໍຢູ່ຊື່ໆ ເດ້ພີ່ນ້ອງເອີຍ ແຕ່ວ່າຫັ້ນເຂົ້ານ້ຳບໍ່ໄດ້ມີກິນແນ່ນອນລະເນາະ. ມັນເບິດຊຸປີບໍ່ນາງ? ເບິດຊຸປີບໍ່? ໂດຍ. ຊື້ກິນຊຸປີເນາະ. ໂດຍ. ກະສອບໜຶ່ງນີ້ໄດ້ຈັກເດືອນລູກລະ? ຫຼາຍເດືອນຢູ່. ກະສອບໜຶ່ງນີ້ບໍ່? ໂດຍ. ເດືອນປາຍເນາະ ຄັນວ່າກິນແຕ່ຊຸມເຈົ້າເນາະ ເດືອນປາຍ 2 ເດືອນບໍ່ລະ ຮອດບໍ່? ຮອດ. ຮອດຢູ່ປະມານນັ້ນເນາະ. ໂດຍ ໂດຍ. ເອົ້າ ບ່າວບຸນກັບອາຈານລາວໄປໃສເດ ຄືເຫິງແທ້ພີ່ນ້ອງເອີຍ. ມາແລ້ວ. ມາແລ້ວບໍ່? ອໍ ເພິ່ນມາແລ້ວ ເພິ່ນມາແລ້ວ. ໂດຍ ອອກມາພີ້ໜ້ອຍ. ໂອ້ຍເນາະ. ໃຈດີ ມັນຮົ່ວບໍ່ ໃຈດີ ເຮືອນເຈົ້ານີ້ລູກ? ຮົ່ວບໍ່ ເວລາຝົນຕົກມາ? ຮົ່ວ. ຮົ່ວແນ່ນອນລະເນາະ. ມັນສັງກະສີມັນຂາດເບິດເລີຍ. ໄປຫາທາງລົງດູບັດນີ້ ທັງບ່າວບຸນທັງອາຈານລາວເພິ່ນມາແຕ່ໂດດຄລິບວ່າຊັ້ນວ່າ. ໂອ້ຍ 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 ໄປ ມີແຕ່ວ່ານັ້ນ ໂອເຄສະຫຼະ ລຸງບໍ່ໄດ້ຊື້ຫຍັງມາຝາກເດີມື້ນີ້ເດີ. ໂດຍ. ໂດຍ ມີແຕ່ວ່າມື້ໜ້າດຽວກັນມາ. ມັກກິນຫຍັງເອີຍ ຊຸໂຕມັກກິນຫຍັງ? ໃຊ່ວ່າຊິຕຳບັກຫຸ່ງໃຫ້ລຸງກິນ ຍັງບໍ່ທັນໄດ້ຊິມສີມືຢູ່ເດ້ນີ້ນະ. ມື້ໜ້າມາແຕ່ເຊົ້າຈຶ່ງຕຳໃຫ້ກິນເນາະ. ໂດຍ. ໂດຍ. ເຮັດຫຍັງເປັນແດ່ນະ? ຕຳບັກຫຸ່ງແຊບຢູ່ບໍ່? ບໍ່ແຊບປານໃດ. ບໍ່ແຊບປານໃດ. ບໍ່ແຊບປານໃດນີ້ຄືຊິບໍ່ຄັກປານໃດດອກພີ່ນ້ອງເອີຍເນາະ. ມື້ນັ້ນບ່າວນິວລະຕຳໃຫ້ບ່າວນິວ ຕຳໃຫ້ບ່າວນິວກິນ. ບ່າວນິວວ່າແນວໃດ? ວ່າແຊບ. ນັ້ນແຫຼະ ຜູ້ບ່າວຍ້ອງຊື່ໆ ໄດ້ຫັ້ນນະ. ຄັນເປັນລຸງນີ້ ລຸງເວົ້າຄວາມຈິງເດ້ ບໍ່ແຊບ ລຸງວ່າບໍ່ແຊບໄດ໋ລຸງນະ. ວ່າແທ້ແຫຼະເນາະ. ໂອເຄລູກຫຼານ ເອົາ ສະບາຍດີປ້າລຸງແດ່ເດີ. ໂດຍ ໂດຍ ມີແຕ່ວ່າຈະພໍ້ກັນໃໝ່ເນາະ. ດີໃຈນຳໄດ້ຈັກກະຍານ ຜູ້ນີ້ໄດ້ທັງຈັກກະຍານ ໄດ້ທັງເງິນ ຜູ້ນີ້ ຜູ້ນີ້. ເງິນເທົ່າໃດ? ດີໃຈບໍ່ລະ? ດີໃຈ. ໄດ້ເງິນເທົ່າໃດລູກ? ລືມຖາມ. 350,000. 350,000. ອໍ ໂດຍ ໂດຍ. ໂອເຄ ເອົາໄມ້ມາໃຫ້ພໍ່ລຸງແດ່ລູກ. ເສື້ອໂຕນີ້ນີ້ໃສ່ຊຸມື້ເນາະ ເສື້ອໂຕນີ້ເນາະ. ໂດຍ. ມັນມີສ່ຳນີ້ບໍ່ ຫຼືວ່າມັນບໍ່ມີ ມັນມີໜ້ອຍບໍ່ລູກ? ມັນມີສ່ຳນີ້ບໍ່ ເວລາເສື້ອໄປໄຮ່ໄປສວນນີ້ ມີເສື້ອແຂນຍາວສ່ຳນີ້ບໍ່? ໂດຍ ໂດຍ. ໂອເຄ ບາຍບາຍ. ໂດຍ. ເນາະ ພີ່ນ້ອງເນາະ ນີ້ແຫຼະພີ່ນ້ອງເອີຍ ອັນວ່າເຮືອນຊານບ້ານຊ່ອງນ້ອງເພິ່ນ ເຮືອນອີ່ຫຼ້ານ້ອຍເພິ່ນ ຢູ່ພັກອາໄສແຕ່ລະມື້ແຕ່ລະຄືນ ອັນນີ້ກະຫັກເພເບິດແຫຼະ. ກະຢາກໃຫ້ຜູ້ໃຫຍ່ໃຈດີເນາະພີ່ເນາະ ພິຈາລະນາຊ່ອຍກັນ. ນ້ອງກະເປັນຄົນດຸຄົນໝັ່ນ ນິໄສໜ້າຮັກພີ່ນ້ອງເອີຍ. ລຸງກະຖາມນ້າສາວເພິ່ນວ່າ ໂອ້ ດຸໝັ່ນຂະຫຍັນ ກະຖືວ່າລາວກະ ສູ້ເນາະ ເນາະ ເພາະວ່າລ້ຽງລູກມາຜູ້ດຽວ ຜົວກໍເພິ່ງຫາແຕ່ກັບມາຢູ່ນຳກັນນີ້ ກໍເລີຍອັນວ່າເຮືອນຊານກໍຢ່າສ່ຳທີ່ເຫັນນີ້ແຫຼະເນາະ. ເອົາ ແນວໃດກໍຕາມແຕ່ ຝາກພໍ່ຝາກແມ່ ຝາກພີ່ນ້ອງ ຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ພິຈາລະນາຊ່ອຍກັນ ຊົດຊ່ອຍກັນຄົນລະເລັກລະໜ້ອຍ ພີ່ນ້ອງເອີຍ. ນ້ອງຜູ້ໃດຜູ້ເພິ່ນນັ້ນວ່າບໍ່ເຂົ້າໃຈ ໄປເວົ້າໄປດູຖູກດູແຄນ ໄປເວົ້າບັງບຽດນ້ອງເພິ່ນ ກະເຊົາເວົ້າຊະເດີນ້ອງເດີ ຖ້າເຈົ້າເຫັນຄລິບລຸງຢູ່ກໍໄດ້ ເພາະວ່າຄຳເວົ້າທີ່ເຈົ້າເວົ້າໄປນະ ມັນກໍບໍ່ຈົບບໍ່ງາມປານໃດເນາະ ມັນເຮັດໃຫ້ຄົນອື່ນເສຍໃຈເນາະ. ເອົາ ຝາກພີ່ຝາກນ້ອງ ຝາກ FC ເບິດສູ່ຊ່ອງທາງ ພີ່ນ້ອງເອີຍ ເຂົ້າມາຊົດຊ່ອຍກັນ ຊື້ເຄື່ອງນຸ່ງຫົ່ມ ຊື້ແນວຢູ່ແນວກິນມາໃຫ້ ຄັນເປັນໄປໄດ້ກະ ໂອ້ ຊື້ໄມ້ຊື້ຕອກມາສ້າງເຮືອນສ້າງຊານໃຫ້ນ້ອງ ຄືຊິດີເນາະ ພີ່ນ້ອງເນາະ. ໂດຍ ເອົາ ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ. ຂ້າມທາງລະວັງລົດເດີລູກເດີ.